ສະບາຍດີ ມາພົບກັບມິມີ ມູໂຮມອງອີກເຊັ່ນເຄີຍ. ມື້ນີ້ມິມີນຳເອົາຄຳຖາມທີ່ຫຼາຍຄົນຖາມເຂົ້າມາກັນຫຼາຍເລີຍວ່າ ເປັນຫຍັງສູດຄືມີຫຼາກຫຼາຍລາຄາແທ້ເນາະ? ເອົາອີ່ຫຍັງເປັນເກນຫຼັກໃນການວັດວ່າສູດນີ້ລາຄາເທົ່ານີ້ ສູດນີ້ລາຄາເທົ່ານີ້ເນາະ ແລະ ສູດນີ້ລາຄາຖືກ ສູດນີ້ລາຄາແພງ. ຊຶ່ງມິມີຫຍໍ້ເອົາສາມປັດໄຈຫຼັກໆມາໃຫ້ທຸກຄົນໄດ້ເຂົ້າໃຈ ແລະ ເຫັນພາບກັນເລີຍ. ໜຶ່ງເນາະ ປັດໄຈຫຼັກໆກໍຄືເລື່ອງຜ້າເນາະ ຊຶ່ງເຮົາຮູ້ຢູ່ແລ້ວວ່າຜ້າທີ່ນຳໃຊ້ຕັດສູດນີ້ມີຫຼາກຫຼາຍຜ້າ ຫຼາກຫຼາຍແນວ ຫຼາກຫຼາຍສະໄຕ. ມິມີທີ່ຍົກເອົາສອງຜ້າ ສອງຊະນິດຫຼັກໆທີ່ເຮົານິຍົມໃຊ້ກັນໃນຕອນນີ້ເນາະ ກໍຄື ໜຶ່ງ ຜ້າທີ່ເຮັດດ້ວຍຂົນສັດ ໄດ້ແກ່ ຂົນແກະ ຂົນກະຕ່າຍ ຫຼື ຂົນອູດນັ້ນເອງເນາະ. ຜ້າທີ່ເຮັດດ້ວຍຂົນສັດນີ້ແມ່ນເຮັດຈາກຂົນສັດແທ້ໆທີ່ທໍກັນຈົນເປັນຜືນແພ ເອີ້ນວ່າຜ້າວູລເນາະ. ສອງ ຜ້າທີ່ເຮັດຈາກໃຍສັງເຄາະ. ຜ້າທີ່ເຮັດຈາກໃຍສັງເຄາະທີ່ເຮັດໃກ້ຄຽງກັບຜ້າວູລຫຼາຍທີ່ສຸດເນາະ ແຕ່ມີລາຄາທີ່ຖືກກວ່າ ເອີ້ນວ່າຜ້າໂພລີເອສເຕີ. ສະຫຼຸບລວມໆແລ້ວ ຜ້າວູລຈະແພງກວ່າຜ້າໂພລີເອສເຕີນັ້ນເອງ. ປັດໄຈທີສອງ ກໍຄື ຄັດຕິ້ງເນາະ. ຄັດຕິ້ງໃນທີ່ນີ້ມິມີໝາຍຄວາມວ່າລະດັບຄວາມປານີດ ຄວາມລະອຽດອ່ອນຂອງຝີມືຊ່າງໃນການຕັດຫຍິບ ທີ່ເຮັດໃຫ້ສູດຂອງເຮົາເບິ່ງອອກມານຽບ ແລະ ສວຍງາມ. ຊຶ່ງຍິ່ງຊ່າງມີຄວາມລະອຽດອ່ອນຫຼາຍສ່ຳໃດ ສູດຂອງທ່ານກໍຍິ່ງຈະງາມຂຶ້ນສ່ຳນັ້ນ ແລະ ລາຄາກໍຈະເພີ່ມຂຶ້ນ. ປັດໄຈທີສາມ ກໍຄືວັດສະດຸເນາະ. ວັດສະດຸກໍສົ່ງຜົນໃຫ້ລາຄາສູດເພີ່ມຂຶ້ນເຊັ່ນກັນເນາະ. ຊຶ່ງວັດສະດຸທີ່ພຣີມຽມ ລາຄາສູດກໍຈະເພີ່ມຂຶ້ນ ເປັນຕົ້ນແມ່ນຊັບໃນເນາະ. ເລີ່ມຕົ້ນແຕ່ຊັບໃນ ຖ້າຊັບໃນເປັນໃຍສັງເຄາະຈາກທຳມະຊາດ ລາຄາກໍຈະເພີ່ມຂຶ້ນ ແຕກຕ່າງຈາກຊັບໃນທຳມະດາທົ່ວໄປ ຫຼືວ່າເຊັ່ນກະດຸມເນາະ. ກະດຸມ ຖ້າເປັນກະດຸມທີ່ເຮັດຈາກເຂົາສັດ ຫຼືວ່າກະດຸມທີ່ເຮັດຈາກກະດູກສັດ ເປືອກຫອຍກໍແລ້ວແຕ່ເນາະ ຈະມີລາຄາທີ່ຄ່ອນຂ້າງສູງຂຶ້ນ. ຖ້າເປັນກະດຸມທີ່ເຮັດຈາກພລາສຕິກ ລາຄາກໍຈະຖືກລົງ. ສະນັ້ນ ວັດສະດຸທີ່ອົງປະກອບລວມໆຂອງສູດກໍມີສ່ວນເຮັດໃຫ້ລາຄາສູດມີຄວາມແຕກຕ່າງຄືກັນ. ເປັນແນວໃດສຳລັບສາມປັດໄຈທີ່ມິມີກ່າວມານັ້ນເນາະ ພໍຈະເຂົ້າໃຈ ແລະ ຄິດເຫັນພາບຫຼືບໍ່ວ່າ ເປັນຫຍັງສູດຈຶ່ງມີຫຼາຍລາຄາເນາະ? ສຳລັບສູດເນາະ ບໍ່ວ່າຈະລາຄາສູງ ຫຼື ລາຄາຕ່ຳ ຫຼືວ່າລາຄາແພງ ລາຄາຖືກ ກໍແລ້ວແຕ່ຄົນທີ່ຈະມັກ ແລະ ເພິ່ງພໍໃຈໃນການຊື້ເນາະ. ສຳລັບໃຜຍັງມີຂໍ້ຂ້ອງໃຈ ຫຼືວ່າຍັງມີຄຳຖາມໃໝ່ໆ ສາມາດສົ່ງເຂົ້າມາອິນບັອກຫາມິມີໄດ້ເດີ ຫຼືວ່າຄອມເມັນໃຕ້ຄລິບນີ້ເລີຍ. ສຳລັບຄລິບນີ້ ມິມີໄປກ່ອນເດີ ບາຍບາຍ.